ສະບາຍດີ ສະບາຍດີ. ໂອ້ ຮູ້ສຶກວ່າຫຼາຍມື້ແລ້ວເນາະ ຝົນ ບໍ່ແມ່ນຫຼາຍມື້ ຫຼາຍເດືອນແລ້ວ ຝົນບໍ່ຕົກ ແລ້ວກະເຮັດໃຫ້ອາກາດທ້ອງຟ້າ ອາກາດບໍ່ຄ່ອຍສົດໃສ ຄືຝົນຊິຕົກ ແຕ່ວ່າບໍ່ຕົກ. ບໍ່ແນ່ໃຈວ່າມັນເປັນນ້ຳໝອກ ຫຼືວ່າມັນເປັນອັນ ອີ່ຫຍັງ ເຂົາຮ້ອງ PM 2.9.5 2.5 ຫຍັງຈັກຢ່າງນີ້ລະ ຂ້າພະເຈົ້າກໍບໍ່ແນ່ໃຈ ແຕ່ຮູ້ສຶກວ່ານັບມື້ນັບມັນຈະໜັກຂຶ້ນໄປໜ້າ. ເຫັນສະພາບບັນຍາກາດອາກາດຕອນເຊົ້າແຕ່ລະມື້ ຄືມື້ນີ້ຈະຮູ້ສຶກຈະໜັກທີ່ສຸດ ຕອນນີ້ຢູ່ຈະໜັກຫຼາຍ ໜັກຫຼາຍ ທາງດົງໂດກ ທາງດົງໂດກ ຈົນເກືອບບໍ່ເຫັນຕົ້ນໄມ້ເລີຍ ພໍ່ແມ່ພີ່ນ້ອງ. ດຽວເຮົາໄປເບິ່ງບັນຍາກາດວ່າທາງນອກເປັນຈັ່ງໃດເນາະ. ນີ້ບັນຍາກາດທາງນອກກໍມືດໆມົວໆໜ້ອຍໜຶ່ງ ບໍ່ຮູ້ວ່າມັນມືດໆມົວໆ ຄືຝົນຊິຕົກ ແຕ່ວ່າບໍ່ຕົກຫັ້ນນະ ມັນອຶມຄຶມ ອຶມຄຶມຢູ່. ກໍໜ້າເປັນຫ່ວງຢູ່ອາກາດທ້ອງຟ້າ ແຕ່ວ່າອາກາດມັນບໍ່ໄດ້ໜາວຫຼາຍ ອາກາດກໍບໍ່ໄດ້ໜາວອີ່ຫຍັງຫຼາຍຫັ້ນນະ ແຕ່ບັນຍາກາດຄືວ່ານ້ຳໝອກ ຫຼືວ່າຂີ້ຝຸ່ນຫຍັງຈັກຢ່າງນີ້ ຫຼືມັນອາດຈະເປັນເພາະວ່າໃກ້ເຖິງລະດູການເຮັດໄຮ່ເຮັດສວນແລ້ວ ເຂົາເຈົ້າຈູດຂີ້ເຫຍື້ອ ຈູດສວນ ຈູດໄຮ່ ຈູດນາບໍ ຄືວ່າບັນຍາກາດຕາຢ້ານຂະໜາດ ໜ້າເປັນຫ່ວງ. ໂຕນີ້ກະ ຖ້າໄປເຮັດກິດຈະກຳກາງແຈ້ງ ຫຼືວ່າກິດຈະກຳນອກ open door outdoor activity ນີ້ ຈະອັນຕະລາຍຫຼາຍ ສູບອາກາດແບບນີ້ເຂົ້າໄປໃນທ້ອງໃນປອດ. ຈັ່ງໃດທຸກຄົນກະຮັກສາທຳມະຊາດ ຮັກສາບັນຍາກາດນຳກັນເດີ. Climate change ຫຼືວ່າມັນເປັນ climate change ທີ່ເພິ່ນວ່າອີ່ຫຼີນີ້. ປົກກະຕິຕື່ນເຊົ້າມາທ້ອງຟ້າຈະແຈ້ງຈ່າງປ່າງ ແຕ່ວ່າອັນນີ້ມົວໆ ໄປຈັ່ງໃດບໍ່. ອັນນີ້ບໍ່ໄດ້ແມ່ນກ້ອງມົວເນາະ ແຕ່ມັນເປັນທ້ອງຟ້າທາງນອກຫັ້ນນະ ມົວໆຢູ່. ຕອນນີ້ກໍເວລາ 8 ໂມງປາຍແລ້ວ ປົກກະຕິ 8 ໂມງມັນກໍຈະແຈ້ງ ເຫັນພະອາທິດກຳລັງຈະສ່ອງແສງເຂົ້າມາ ຫຼືວ່າອາທິດຕະກຳລັງຈະຂຶ້ນ ບໍ່ແມ່ນອາທິດ ຕາເວັນກຳລັງຈະຂຶ້ນ ກໍຈະແຈ້ງກວ່ານີ້ຫັ້ນນະ. ແຕ່ວ່າສອງສາມມື້ນີ້ຮູ້ສຶກວ່າຈະອຶມຄຶມ ອຶມຄຶມນັ້ນແຫຼະ. ບໍ່ຮູ້ວ່າພາກສ່ວນທີ່ກ່ຽວ Baby, you give me ice and fire. You're giving me wind and rain. You're some kind of butterfly. Baby, you give me midnight oil. You whip up my appetite. Don't leave me here high and dry. Oh, well, I don't wanna jinx it, baby, and twist myself at the spine. Don't wanna overthink it, baby. Just twist your body and mine. Baby, you give me ice and fire. You're giving me wind and rain. You're some kind of butterfly. Baby, you give me midnight oil. You whip up my appetite. Don't leave me here high and dry. Oh, but I don't wanna jinx it, baby. Let's not get ahead of my time. Oh, but I don't wanna miss you, baby. So I stand up and speak just my mind. Oh. some kind of butterfly. Baby, you give me midnight. You whip up my appetite. Don't leave me here high and dry. Baby, you give me ice and fire. You're channeling wind and rain. You're some kind of butterfly. Baby, you give me midnight. You whip up my appetite. Don't leave me here high and dry. Oh, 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 ນະ ມັນກໍຊ່ວຍໄດ້ຈຳນວນໜຶ່ງ ກໍບໍ່ຮູ້ວ່າຄົນອື່ນໆເປັນແນວໃດຫັ້ນນະ. ຂ້າພະເຈົ້າລະຮູ້ສຶກວ່າມັນຄືວ່າບໍ່ຄົບລົດ ບໍ່ຄົບ ບໍ່ສົມບູນປານໃດຫັ້ນນະ ແຕ່ວ່າເນື້ອໃນກະດີຢູ່ແລ້ວ. ຄືເມື່ອກີ້ນີ້ເນາະ ປະຊຸມອອນລາຍກໍຫາກັນແລ້ວຄືກັນເນາະ ປະຊຸມອອນລາຍປະຈຳເດືອນຂອງສະມາຊິກເຄືອຂ່າຍໂພຊະນາການ ກໍຫາກັນລຽບຮ້ອຍແລ້ວ ກໍຖືວ່າບໍ່ທັນໄດ້ເຂົ້າຫ້ອງການ ແລ້ວກໍສະນັ້ນຕອນເຊົ້າຊິບໍ່ໄດ້ເຂົ້າຫ້ອງການ ເພາະວ່າຕອນບ່າຍມີປະຊຸມຢູ່ອີກບ່ອນໜຶ່ງ ກໍເລີຍຊິໄປຊອກຫາກິນກາເຟ ແລ້ວຈາກນັ້ນຈຶ່ງຊິເຂົ້າໄປຫ້ອງການ. ຊິໄປເບິ່ງວ່າມີຮ້ານໃດເນາະທີ່ວ່າຍັງບໍ່ທັນໄດ້ໄປກິນ ຊິໄປຊອກເບິ່ງ ກຳລັງຄິດໆຢູ່ວ່າຊິໄປຮ້ານໃດ. ດຽວເຮົາໄປເບິ່ງນຳກັນ. ຕອນນີ້ເຂົ້າໄປເສັ້ນທາງໂພນຕ້ອງດົງໂດກເນາະ ກໍເປັນເສັ້ນທາງຕົວໜຶ່ງທີ່ເດີນທາງຈາກໃນເມືອງເຂົ້າມາມະຫາວິທະຍາໄລແຫ່ງຊາດ ເຊິ່ງເປັນສະຖານທີ່ສຶກສາທີ່ສຳຄັນ ສະຖານສຶກສາຫຼັກໆຂອງປະເທດລາວເຮົາກໍວ່າໄດ້ເນາະ ມະຫາໄລແຫ່ງຊາດ ເຊິ່ງເປັນມະຫາໄລໃຫຍ່ທີ່ສຸດໃນ ສປປ ລາວເຮົາ. ຕອນຊ່ວງປີ 2003 2004 ຂ້າພະເຈົ້າມາຊອກຊື້ດິນຢູ່ແຖວດົງໂດກ ແຖວຖະໜົນຕົວນີ້ເນາະ ເສັ້ນທາງຕົວນີ້ຍັງເປັນທາງດິນແດງ ໜັກໃຈເຕີບວ່າຊິເຮັດຈັ່ງໃດຫັ້ນນະ. ທາງດິນແດງສ່ວນໜຶ່ງ ທາງຄອນກຣີດອັນໜຶ່ງ ທາງປູຢາງໝົດວ່າຊັ້ນຊະ ພໍ່ແມ່ພີ່ນ້ອງ. ແລ້ວມັນມີອັນກິລາຊີເກມ 2009 ເພິ່ນໄດ້ມາແປງທາງຕົວນີ້ ກໍໄດ້ຖະໜົນຫົນທາງຕົວນີ້ ຍ້ອນວ່າກິລາຊີເກມນີ້ແຫຼະເນາະ ກິລາຊີເກມທີ່ວ່າລາວເປັນເຈົ້າພາບໃນປີ 2009 ກໍເລີ່ມ 2009 ມາ ທາງຕົວນີ້ກໍຖືວ່າດີຂຶ້ນ ແລ້ວກໍເປັນທາງຫຼັກຕົວໜຶ່ງໃນການເດີນທາງເຂົ້າໃນເມືອງ ແລ້ວກໍອອກສູ່ເຂດຊານເມືອງ. ຕະຫຼາດສີວິໄລ. ຫໍໄອເຟວຂອງລາວເດ້ນີ້ ໄອເຟວ. ຖະໜົນໂພນຕ້ອງດົງໂດກ ຄວາມຈິງຕົວນີ້ໜ້າຈະເປັນຖະໜົນແບບ ຫຍັງກໍ ໂທລະພາບ. ຖ້າ ຊ້ວ່າຖະໜົນໂທລະພາບນີ້ກໍໜ້າຈະໜ້າສົນໃຈ. ວົງວຽນໂທລະພາບແຫ່ງຊາດ. ນີ້ ຫໍໄອເຟວ. ໄດ້ 62 ເຖິງ 139 ໄມໂຄຣກຣາມຕໍ່ລູກບາດເມດ. ທັງນີ້ປະລິມານຝຸ່ນຍັງຄົງເກີນຄ່າມາດຕະຖານເປັນສ່ວນໃຫຍ່ ໂດຍກົມຄວບຄຸມມົນລະພິດຄາດການວ່າ ຈະຕ້ອງເຝົ້າລະວັງຕໍ່ເນື່ອງຈົນເຖິງວັນພະ ນີ້ ຕົວເມືອງລຳປາງເຕັມໄປດ້ວຍຝຸ່ນທີ່ສາມາດມອງເຫັນໄດ້ຢ່າງຊັດເຈນ. ສາເຫດມາຈາກໄຟໄໝ້ປ່າ ແລະ ເຜົາໄໝ້ໃນທີ່ໂລ່ງແຈ້ງ. ອັດສະວິນ ວົງໜໍ່ແກ້ວ ລາຍງານຄ່ະ. ຈັງຫວັດລຳປາງປະເຊີນກັບບັນຫາຝຸ່ນລະອອງບາງປົກຄຸມພື້ນທີ່ຕໍ່ເນື່ອງມາເຖິງ 11 ວັນຕິດແລ້ວ, ໂດຍຄ່າຝຸ່ນລະອອງຂະໜາດເລັກໃນອາກາດ PM2.5 ໃນພື້ນທີ່ເກີນຄ່າມາດຕະຖານຢູ່ໃນລະດັບສີສົ້ມ, ເລີ່ມມີຜົນກະທົບຕໍ່ສຸຂະພາບ. ສຳລັບວັນນີ້ ຕົວເມືອງລຳປາງ ເຂດຕຳບົນພະບາດ ອຳເພີເມືອງ ວັດຄ່າໄດ້ສູງສຸດໃນຈັງຫວັດ 80 ໄມໂຄຣກຣາມຕໍ່ລູກບາດເມດ, ຈຶ່ງທຳໃຫ້ສະພາບພື້ນທີ່ເຂດຕົວເມືອງ ແລະ ຕາມພື້ນທີ່ໂດຍຮອບທົ່ວໄປ ກາຍເປັນໜຶ່ງໃນໝອກຝຸ່ນທີ່ປະຊາຊົນມອງເຫັນ ໝອກຝຸ່ນປົກຄຸມໄປທົ່ວບໍລິເວນຢ່າງຊັດເຈນ. ສາເຫດຫຼັກມາຈາກການເຜົາໄໝ້ໃນທີ່ໂລ່ງແຈ້ງ, ໂດຍສະເພາະບັນຫາໄຟປ່າທີ່ຄຸມໄໝ້ຕໍ່ເນື່ອງ ແລະ ຢ່າງໜັກໃນພື້ນທີ່, ເຊິ່ງເກີດຂຶ້ນທັງຈັງຫວັດ. ຕາມຂໍ້ມູນການລວບລວມສະຖິຕິການເກີດຈຸດຮອດສະປອດ ແລະ ຈຸດຄວາມຮ້ອນ ຂອງສຳນັກງານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຈັງຫວັດລຳປາງ. ເຈົ້າ, ໂຕນີ້ເປັນຖະໜົນສາຍຫຼັກຂອງນະຄອນຫຼວງວຽງຈັນ ພໍ່ແມ່ພີ່ນ້ອງ. ຖ້າຜູ້ໃດມານະຄອນຫຼວງວຽງຈັນ ຈະມາມີເວລາຈຳກັດ ຫຼືວ່າມີເວລານ້ອຍບໍ່ພຽງພໍ ກໍສາມາດຈະໄປຕອນເຊົ້າ, ຕົວຢ່າງວ່າຕອນເຊົ້າໄປວັດສີເມືອງ, ຕອນບ່າຍມາຊັອບປິງ, ຫຼັງຈາກວັດສີເມືອງກໍມາຊັອບປິງຢູ່ຕະຫຼາດເຊົ້າເນາະ, ຢູ່ຊັອບປິງລຽບຮ້ອຍ ແລ້ວກໍມີກິນເຂົ້າກິນນ້ຳຢູ່ຕະຫຼາດເຊົ້າ. ຈາກນັ້ນກໍເດີນທາງມາອະນຸສາວະລີ, ອະນຸສາວະລີກໍຢູ່ທາງຫຼັງ, ແລ້ວກໍໄປຕໍ່ວັດສີສະເກດ ຫຼືວ່າໄປວັດພະທາດຫຼວງກໍແລ້ວ. ນີ້ເປັນມື້ໜຶ່ງທີ່ໄດ້ເຂົ້າມາໃນເມືອງ ແລ້ວກໍພາທຸກຄົນເຂົ້າຊົມບັນຍາກາດຖະໜົນຫົນທາງນະຄອນຫຼວງວຽງຈັນ. ກະນະຄອນຫຼວງວຽງຈັນກໍກັບຄືນສູ່ສະພາບປົກກະຕິ, ບັນຍາກາດກະເຂົ້າມາຄຶກຄື້ນປົກກະຕິເນາະ, ຄົນໄປມາປົກກະຕິສະດວກ, ບໍ່ມີການອີ່ຫຍັງ ເຫດການຫຍັງ, ກະຖືວ່າສະຖານະການດີຂຶ້ນ, ການທ່ອງທ່ຽວກະດີຂຶ້ນ, ນັກທ່ອງທ່ຽວກະມາຫຼາຍຂຶ້ນ. ອັນນີ້ກະຂໍຂອບໃຈນັກທ່ອງທ່ຽວທຸກຄົນ, ບໍ່ວ່າຈະເປັນຢູທູບເບີ ຫຼືວ່າເປັນນັກທ່ອງທ່ຽວມາຈາກປະເທດເພື່ອນບ້ານ ຫຼືວ່າຈາກບ່ອນອື່ນໆເນາະ, ກໍຂໍຂອບໃຈທີ່ວ່າໄດ້ມາທ່ຽວມາຊົມນະຄອນຫຼວງວຽງຈັນ ຫຼືວ່າມາປະເທດລາວ. ຖະໜົນລ້ານຊ້າງ ຊຶ່ງເປັນຖະໜົນຫຼັກ, ຖະໜົນສຳຄັນໃນກາງໃຈກາງນະຄອນຫຼວງວຽງຈັນເລີຍກໍວ່າໄດ້ເນາະ. ກໍຈະມີຕະຫຼາດເຊົ້າ, ນີ້ຄືຕະຫຼາດເຊົ້າ. ແຕ່ກີ້ຕະຫຼາດເຊົ້າເພິ່ນຈະເປັນຕະຫຼາດແບບ ຕະຫຼາດເຊົ້າກໍຄືຕະຫຼາດຕອນເຊົ້າເນາະ, ຕອນນີ້ເພິ່ນກໍເປີດໝົດມື້. ສະໄໝແຕ່ກີ້ກໍຈະເປີດສະເພາະແຕ່ຕອນເຊົ້າ ພໍ່ແມ່ພີ່ນ້ອງ. ຕະຫຼາດເຊົ້າຖືວ່າເປັນຊັອບປິງເຊັນເຕີທີ່ໃຫຍ່ທີ່ສຸດໃນນະຄອນຫຼວງວຽງຈັນ ແລ້ວກໍເປັນຊັອບປິງເຊັນເຕີ ຫຼືວ່າເປັນເຊັກພອຍສຳລັບຄົນທີ່ຈະມາ ຫຼືວ່າຄົນທີ່ມານະຄອນຫຼວງວຽງຈັນ ມາຕະຫຼາດເຊົ້າກໍຖືວ່າຊື້ຂອງຝາກຂອງຕ້ອນ ຂອງທີ່ລະລຶກ ໂຊວີເນຍ ຄືວ່າໄດ້ຈົບຄົບໃນບ່ອນດຽວນີ້ເນາະ, ບໍ່ວ່າຈະເປັນຂອງຊຸມຊົນ ຂອງພື້ນບ້ານ ຂອງທ້ອງຖິ່ນ ຂອງຈາກຕ່າງປະເທດ ກໍມີຫຼາຍຢ່າງ, ຊື້ກັບນ້ຳຊາ ກາຟຸມກາເຟກໍມີ ຫຼືວ່າຈະມານັ່ງເບິ່ງບັນຍາກາດຄົນມາເດີນທາງມາຊັອບປິງກະມີຫຼາຍ ຫຼືວ່າຈະມາຂຶ້ນລົດເມຢູ່ຕະຫຼາດເຊົ້າເພື່ອໄປຂົວມິດຕະພາບ ຫຼືວ່າໄປສະພານມິດຕະພາບໄທລາວກໍໄດ້ເນາະ, ເຊິ່ງວ່າເປັນຈຸດສູນກາງຂອງນັກເດີນທາງ ຫຼືວ່ານັກຊັອບປິງທັງຫຼາຍ. ຮ້ານ ຫຼືວ່າຕຶກກໍບໍ່ໄດ້ສູງປານນີ້ເນາະ, ປັດຈຸບັນນີ້ກໍຖືວ່າເປັນຕຶກ ເປັນອາພາດເມັນ ເປັນຊັອບປິງເຊັນເຕີ ຫຼືວ່າເປັນເຊັນເຕີພອຍສຳລັບການຊັອບປິງ ຫຼືວ່າຂຶ້ນລົດ ນັ່ງລົດ ລົງລົດ. ຕະຫຼາດເຊົ້າ ຕະຫຼາດໂຄດິນ ມັນຈະຢູ່ໃກ້ໆກັນເນາະ, ແລ້ວກໍຄິວລົດເມ ຊຶ່ງເປັນ Central Bus Station ຊຶ່ງເປັນຄິວລົດເມໃຫຍ່ໃນນະຄອນຫຼວງວຽງຈັນ. ກ ຈະມາຕະຫຼາດເຊົ້າກໍຈະເຫັນຊັອບປິງເຊັນເຕີຫຼາຍບ່ອນເນາະ, ບໍ່ວ່າຈະເປັນວຽງຈັນເຊັນເຕີ ຫຼືວ່າພາກຊັນ. ແຕ່ຢູ່ໃນຮ້ານພາກຊັນກໍ ປັດຈຸບັນນີ້ເພິ່ນໄດ້ມີອີ່ຫຍັງ ຮ້ານກາເຟສະຕາບັກ ຮ້ານກາເຟສະຕາບັກຊັ້ນເດ້ ເຊິ່ງເປັນກາເຟທີ່ມີຊື່ມີສຽງ ຜູ້ໃດກໍຢາກລອງຢາກຊິມມັນເປັນຈັ່ງໃດ. ຂ້າພະເຈົ້າກໍຍັງບໍ່ໄດ້ມີໂອກາດໄປລອງໄປຊິມນຳເຂົາຈັກບາດເທື່ອ ມັນແຊບ ຫຼືວ່າບໍ່ແຊບແນວໃດເນາະ. ຜູ້ໃດເຄີຍຊິມເຄີຍຫຍັງກໍຄອມເມັນມາໃຫ້ແດ່ເດີ ເພື່ອຈະໄດ້ຮູ້ລົດຊາດ. ຄັນວ່າກໍຄືກາເຟທົ່ວໄປ ກໍຊິໄດ້ໄປກິນຢູ່ບ່ອນອື່ນເອົາ. ເຫັນວ່າມີການລໍຄິວກັນບໍ່ແມ່ນງ່າຍໆ ວ່າຊັ້ນເດ. ຕອນນີ້ຂ້າພະເຈົ້າໄດ້ມາຖະໜົນຄູວຽງ ກໍເປັນອີກຖະໜົນໜຶ່ງທີ່ວ່າແອອັດພໍສົມຄວນ ແອອັດ ແອອັດ ລົດຫຼາຍ ລົດເຍອະມາກ. ຈະມີຕົ້ນໄມ້ຢູ່ທາງຂວາມື ແລະ ທາງຊ້າຍມືກໍຈະເປັນຮ້ານສັບພະສິນຄ້າ ຮ້ານໃຫຍ່ເດ້ ຮ້ານໃຫຍ່. ບໍ່ຮູ້ວ່າເຕັມໝົດແລ້ວບໍ່ທາງໃນ ບໍ່ໄດ້ເຂົ້າມາ ບໍ່ໄດ້ມາເບິ່ງ ແຕ່ວ່າຮູ້ສຶກວ່າລົດຈະເຕັມ ໜ້າຈະມີທຸກຊັ້ນ. Go go go, let's go. ອັນນີ້ນະ ມາຈອດຈັ່ງໃດນີ້? ບ່ອນຈອດເຍອະແຍະ ບໍ່ໄປຈອດ. ບັນຍາກາດຖະໜົນຄູວຽງ ພໍ່ແມ່ພີ່ນ້ອງ ງາມຫຼາຍ ເພາະວ່າມັນມີຕົ້ນໄມ້ໃຫຍ່ຢູ່ທາງຊ້າຍມື ທາງຂວາມືຊັ້ນເນາະ. ທາງຂວາມືນີ້ຈະມີຕົ້ນໄມ້ໃຫຍ່ ຕົ້ນໄມ້ ໄມ້ຫຍັງ ບໍ່ຮູ້ຊື່ຄືກັນ ບໍ່ຮູ້ວ່າໄມ້ຫຍັງ ເພິ່ນປູກສະໄໝແຕ່ກີ້ພຸ້ນແຫຼະ. ແຕ່ກີ້ຈະມີຢູ່ທັງສອງຂ້າງທາງເລີຍ ທັງຊ້າຍທັງຂວາ. ປັດຈຸບັນນີ້ທາງຊ້າຍມືເພິ່ນໄດ້ຕັດອອກແລ້ວ ເປັນບ່ອນຈອດລົດ ເປັນຮ້ານສັບພະສິນຄ້າໄປຮຽບຮ້ອຍແລ້ວ ຍັງເຫຼືອແຕ່ທາງຂວາມືຈຳນວນໜຶ່ງ. ກະຍັງດີເນາະ ທີ່ວ່າຍັງມີໄວ້. ຂໍຂອບໃຈເດີ ຂໍຂອບໃຈຫຼາຍ.